4 ແລ້ວກະມີເມັດຜ່ານ ໃຊ້ສົມຜົນແຜ່ນພຽງ ນີ້ເທົ່າກັບ AX0 ບວກໃຫ້ກັບ BY0 ບວກໃຫ້ກັບ CZ0. ໂອເຄ ຢູ່ໃນຮູບຮ່າງແບບນີ້ ທີ່ເຫຼືອເຮົາກະແທນເລີຍ. ຍິນດີຕ້ອນຮັບເຂົ້າສູ່ອາຈານທີ 4 ມາເບິ່ງຂໍ້ທີ 37 ໃຈຜົນຂອງສົມຜົນ 3 ຊິນ H2x ເທົ່າກັບ 13 ລົບໃຫ້ກັບ 3 e ກຳລັງ 2x. ກ່ອນອື່ນໝົດ ຕຳລາຊິນອີແປກໂບລິກໂຕນີ້ເນາະ ເຮົາຮູ້ໄວ້ວ່າຊິນອີແປກໂບລິກ x ນີ້ເທົ່າກັບ ex ລົບໃຫ້ກັບ e ລົບ x ເນາະ ສ່ວນໃຫ້ກັບ 2. ດັ່ງນັ້ນ ຖ້າເຮົາຮູ້ໂຕນີ້ ເຮົາຈະປ່ຽນສົມຜົນເຮົາເນາະ ແມ່ນບໍ່ ໃຫ້ຢູ່ໃນຮູບຮ່າງ e ກຳລັງ x ໝົດ. ດັ່ງນັ້ນ ຈາກສົມຜົນເນາະ ໂຕນີ້ເປັນ 3 ແມ່ນບໍ່ ມັນເປັນຊິນ H2x. ດັ່ງນັ້ນ ໝ່ອງໃດມີ x ຄືຕຳລາໂຕນີ້ ໝ່ອງໃດມີ x ເຮົາຈະປ່ຽນເປັນ 2x ໝົດ. ດັ່ງນັ້ນ ມັນກໍເລີຍຈະເປັນຄູນໃຫ້ກັບ e ກຳລັງ 2x ລົບໃຫ້ກັບ e ກຳລັງລົບ 2x ເນາະ ສ່ວນ 2 ເທົ່າກັບ 13 ລົບໃຫ້ກັບ 3 e 2x. ຈາກນັ້ນເນາະ ເຮັດແນວໃດກໍໄດ້ບໍ່ໃຫ້ມັນເປັນສ່ວນ ຄູນ 2 ເນາະ ເຫັນບໍ່ 2 ໂຕນີ້ມັນຫານຢູ່ເນາະ ຍ້າຍຂຶ້ນໄປຄູນກັບໂຕນີ້ ແລ້ວກະ 3 ທີ່ຢູ່ທາງໜ້ານີ້ແຈກເຂົ້າໄປເລີຍ ກໍໄດ້ກາຍເປັນ 3 e ກຳລັງ 2x ລົບ 3 e ກຳລັງລົບ 2x ເທົ່າກັບ 2 ໂຕນີ້ຍ້າຍມາຄູນໂຕນີ້ເນາະ 2 ຄູນໃຫ້ກັບ 13 ກໍເປັນ 26 2 ຄູນໃຫ້ກັບ 3 ກໍເປັນ 6 e ກຳລັງ 2x. ຈາກນັ້ນຍ້າຍມາຟາກດຽວກັນໝົດເນາະ ແມ່ນບໍ່ ກໍຈະກາຍເປັນ 3 e ກຳລັງ 2x ເນາະ ໂຕນີ້ເຫັນບໍ່ ອັນນີ້ລົບ 6 e ກຳລັງ 2x ເນາະ ຍ້າຍມາບວກ ລົບໃຫ້ກັບ 3 e ກຳລັງລົບ 2x 26 ກໍຍ້າຍມາລົບເນາະ ລົບ 26 ເນາະ ເທົ່າກັບ 0. ຈາກນັ້ນເນາະ ຄິດໄລ່ເນາະ ໂຕນີ້ 3 ກັບ 6 ບວກກັນກໍກາຍເປັນ 9 e ກຳລັງ 2x ລົບໃຫ້ກັບ 3 e ກຳລັງລົບ 2x ລົບໃຫ້ກັບ 26 ເທົ່າກັບ 0. ສັງເກດເນາະ ຢູ່ໃນຮູບຮ່າງແບບນີ້ ພະຍາຍາມປ່ຽນບໍ່ໃຫ້ມັນເປັນກຳລັງລົບ ໂດຍການເຮົາຈະຄູນເນາະ ຄູນ e ກຳລັງ 2x ໃສ່ທັງສອງຟາກ. ຖ້າຄູນ e ກຳລັງ x ໃສ່ໂຕນີ້ເນາະ ແມ່ນບໍ່ ມັນກໍກາຍເປັນ e ກຳລັງ 4x ເພາະວ່າ 2x ກັບ 2x ເນາະ ບວກກັນກໍກາຍເປັນ 4. ຖ້າຄູນ e ກຳລັງ 2x ເນາະ ໃສ່ໂຕນີ້ແມ່ນບໍ່ ມັນກໍຈະອອກຢູ່ e ກຳລັງ 0 ເຊິ່ງວ່າ e ກຳລັງ 0 ອອກ 1 ເຫຼືອຢູ່ 3 ເລີຍ ແລ້ວກໍລົບໃຫ້ກັບ 26 e ກຳລັງ 2x ກັບ 0. ຂຽນຕາມລຳດັບນັ້ນເອງເນາະ ໂຕນີ້ເປັນ 9 e ກຳລັງ 4x ລົບໃຫ້ກັບ 26 e ກຳລັງ 2x ລົບ 3 ເນາະ ເທົ່າກັບ 0. ທີ່ເຫຼືອເຮົາຈະແຍກສ່ວນຄູນໂຕນີ້ເນາະ ກໍຂຽນເປັນ 2 ວົງເລັບ. ໂຕນີ້ຖ້າເບິ່ງອອກເນາະ ແມ່ນບໍ່ ເລກຫຍັງຄູນກັນອອກ 9 ເນາະ ແມ່ນບໍ່ 9 e ກຳລັງ 4x ໂຕນີ້ ເຮົາຈະແຍກເປັນ e ກຳລັງ 2x ຢູ່ທັງສອງເບື້ອງກ່ອນ ເພາະ e ກຳລັງ 2x ຄູນ e ກຳລັງ 2x ອອກໂຕນີ້ແນ່ນອນເນາະ. ບາດນີ້ເລກຫຍັງຄູນກັນອອກ 9 ເນາະ ຈະມີຢູ່ສອງຕົວເລກເນາະ ແມ່ນບໍ່ ກໍຄື 3 ຄູນ 3 ຫຼືວ່າ 9 ກັບ 1. ດັ່ງນັ້ນໃນທີ່ນີ້ເຮົາຈະເອົາ 9 ກັບ 1 ກ່ອນ 9 ກັບໂຕນີ້ກ່ອນເນາະ. ຈາກນັ້ນເລກຫຍັງຄູນກັນອອກ 3 ແດ່ ກໍມີຢູ່ 3 ກັບ 1. ສັງເກດໂລດເນາະ ໄປກວດຜົດກາງເອົາເນາະ ແມ່ນບໍ່ ໂຕນີ້ຄູນກັນນີ້ມັນຈະອອກຢູ່ e ກຳລັງ 2x ແຕ່ວ່າຖ້າໂຕນີ້ຄູນກັນນີ້ ມັນຈະອອກຢູ່ 27 ເນາະ e ກຳລັງ 2x ຜົນທ້າຍເປັນລົບ ສະແດງວ່າເອົາມາລົບກັນ ຖືວ່າມັນອອກຢູ່ 26 e ກຳລັງ 2x ພໍດີ. ດັ່ງນັ້ນໂຕນີ້ເຮົາແຍກມາກໍຖືກແລ້ວ. ດັ່ງນັ້ນລົບຈະຢູ່ເລກ 27 ກໍຢູ່ເລກໃຫຍ່ເນາະ ແມ່ນບໍ່ ເລກໃດຄູນກັນອອກເລກໃຫຍ່ກໍແມ່ນໂຕນີ້ ໂຕນີ້ຈະເປັນເຄື່ອງໝາຍບວກ. ດັ່ງນັ້ນເມື່ອເຮົາໄດ້ຄຳຕອບຢູ່ໃນຮູບຮ່າງແບບນີ້ແລ້ວເນາະ ແມ່ນບໍ່ ຈັບແຕ່ລະວົງເລັບໄປເທົ່າ 0 ເລີຍ ຈະໄດ້ເປັນ e ກຳລັງ 2x ເນາະ ໂຕນີ້ບວກ 1 ໂຕນີ້ເທົ່າ 0 ແລ້ວກໍໂຕນີ້ແມ່ນ e ກຳລັງ 2x ລົບ 3 ນີ້ເທົ່າກັບ 0. ໂຕນີ້ຍ້າຍມາ ເຫັນບໍ່ e ກຳລັງ 2x ເທົ່າກັບລົບ 9 ລົບ 1 ສ່ວນ 9 ໂຕນີ້ e ກຳລັງ 2x ນີ້ເທົ່າກັບ 3. ຢ່າລືມເດີວ່າຄ່າ e ເນາະ ທີ່ມັນເປັນຍົກກຳລັງຫຼາຍໆຫັ້ນ ຈະເປັນຄ່າໃຫຍ່ກວ່າ 0 ເນາະ ສະເໝີເນາະ ເປັນຄ່າບວກ. ດັ່ງນັ້ນບໍ່ມີທາງວ່າທີ່ເທົ່າຄ່າລົບ ດັ່ງນັ້ນໂຕນີ້ກໍບໍ່ເໝາະສົມເນາະ. ດັ່ງນັ້ນມີຄ່າດຽວກໍແມ່ນໂຕນີ້ e ກຳລັງ 2x ເທົ່າກັບ 3. າກໍຕົບ e ໄປເນາະ ແມ່ນບໍ່? ເວລາຕົບ e ໄປ ມັນຈະເປັນ ln ເນາະ ຂອງສາມ. ຈາກນັ້ນກໍຍ້າຍສອງໄປຫານ ກໍເທົ່າກັບ x ເທົ່າກັບໜຶ່ງສ່ວນສອງເນາະ ln ສາມ. ຂໍ້ນີ້ກໍຕອບແບບນີ້ເລີຍ. ດຽວໄປເບິ່ງຕົວເລືອກເນາະ. ໂອເຄ ດັ່ງນັ້ນຈາກຕົວເລືອກເນາະ ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ກ ເນາະ ln ສາມສ່ວນໃຫ້ກັບສອງ. ໂອເຄເນາະ ຂໍ້ນີ້ເນາະ. ດັ່ງນັ້ນເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 38 ເນາະ ບໍລິມາດຂອງຮູບກ້ອນສີ່ໜ້າ ແມ່ນບໍ່ ທີ່ມີຈອມ A B C ແລະ D ເທົ່າກັບເທົ່າໃດ? ອັນນີ້ບອກໃຫ້ຮູ້ກ່ອນວ່າກ້ອນສີ່ໜ້າເປັນກ້ອນແບບໃດເນາະ. ສຳລັບກ້ອນສີ່ໜ້າມັນຈະເປັນຮູບແບບນີ້ ເຫັນບໍ່? ມັນຈະມີທັງໝົດຢູ່ສີ່ໜ້າ ແລ້ວກໍມີຈອມແມ່ນ A B C ຫັ້ນແຫຼະ A B C ແລ້ວກໍ D. ອັນນີ້ເປັນກ້ອນສີ່ໜ້າ ເບິ່ງງ່າຍໆ ກໍຄືມັນແມ່ນຮູບທາດຫຼ່ຽມເນາະ ທີ່ມີພື້ນເປັນຮູບສາມແຈ. ດັ່ງນັ້ນ ຖ້າມັນເປັນຮູບທາດຫຼ່ຽມແບບນີ້ແມ່ນບໍ່ ສູດທີ່ເຮົາຈະໃຊ້ ເພາະວ່າມັນຢູ່ໃນຮູບຮ່າງເວັກເຕີເນາະ ດັ່ງນັ້ນ V ເນາະ ຈະເທົ່າກັບໜຶ່ງສ່ວນຫົກ ແລ້ວກະຂະໜາດຂອງ ມັນກ່ຽວກັບເວັກເຕີ ກະຄ້າຍໆເອົາເວັກເຕີນີ້ມາໄລ່ເນາະ ກະຈະມີເວັກເຕີ ເຮົາຈະເລີ່ມດ້ວຍຈາກເວັກເຕີ AB ຈະເອົາ AB ເປັນຫຼັກ AB AC ແລ້ວກະ AD ຈະມີຢູ່ສາມເວັກເຕີ. ໂອເຄ ກ່ອນອື່ນໝົດ ເຮົາໄປຊອກມາກ່ອນວ່າ AB AC ແມ່ນມີຕົວປະສານແມ່ນຫຍັງ? AB ເມັດປາຍລົບເມັດຕົ້ນ ຄືເກົ່າເນາະ ເອົາ B ຕັ້ງຂຶ້ນກ່ອນ ໜຶ່ງ ຫ້າ ໜຶ່ງ ຕົວປະສານເວັກເຕີ B ຕົວປະສານຂອງເມັດ B ເນາະ ໜຶ່ງ ຫ້າ ໜຶ່ງ ລົບໃຫ້ກັບຕົວປະສານເວັກເຕີ A ໜຶ່ງ ລົບສອງ ແລ້ວກະສູນ. ເຊິ່ງວ່າຄິດໄລ່ອອກມາແລ້ວ ຕົວນີ້ເປັນສູນ ຕົວນີ້ເປັນສາມ ແລ້ວກະຕົວນີ້ເປັນໜຶ່ງ. ໂອເຄ ອັນນີ້ແມ່ນ AB. ຕໍ່ມາ ຄິດໄລ່ເວັກເຕີ AC ບາດນີ້ ແບບດຽວກັນເລີຍ ເອົາ C ຕັ້ງຂຶ້ນກ່ອນເນາະ ສອງ ສອງ ສາມ ຕົວປະສານເວັກເຕີ ເມັດ C ເນາະ ເອົາມາຂຽນຢູ່ນີ້ ລົບໃຫ້ກັບຕົວປະສານເວັກເຕີ A ແມ່ນໜຶ່ງ ລົບສອງ ແລ້ວກະສູນ. ຄິດໄລ່ເນາະ ຕົວນີ້ຈະອອກໜຶ່ງ ສູນ ແລ້ວກະສາມ. ຕົວສຸດທ້າຍແມ່ນຕົວປະສານຂອງເວັກເຕີ AD ຄືເກົ່າເນາະ ເອົາ D ຕັ້ງຂຶ້ນກ່ອນ ສີ່ ຫົກ ສູນ ລົບໃຫ້ຕົວປະສານ A ແມ່ນໜຶ່ງ ສອງ ສູນ. ຄິດໄລ່ຄືເກົ່າເນາະ ກໍແມ່ນສາມ ສີ່ ແລ້ວກະສູນ. ຈາກນັ້ນ ຕົວນີ້ແມ່ນການຊອກຫາຂະໜາດຂອງເວັກເຕີສາມອັນທີ່ມັນຈຸດກັນນີ້ ໝາຍເຖິງ AB ເນາະ AC ຕົວນີ້ ແລ້ວກະ AD ຕົວນີ້ ໝາຍເຖິງເອົາມາດອດກັນຫັ້ນແຫຼະເນາະ. ໝາຍເຖິງເອົາມັນໄປຂຽນໃນຮູບຮ່າງຂອງມາຕິດ ຊອກເດັດເນາະ ກະຄ້າຍໆ ກະເອົາເວັກເຕີ AB ນີ້ ທີ່ມີຕົວປະສານແມ່ນສູນ ສາມ ໜຶ່ງ ມາຂຽນເທິງໆ AC ກະແມ່ນໜຶ່ງ ສູນ ສາມ ແລະ ສຸດທ້າຍ AD ກະແມ່ນສາມ ສີ່ ແລ້ວກະສູນ. ຄິດໄລ່ເດັດປົກກະຕິເລີຍ. ເດັດກະຄູນລົງຕົວນີ້ອອກສູນເນາະ ຄູນຕົວຕໍ່ມາ ກະໝາຍເຖິງແຖວຕົວນີ້ເນາະ ສາມ ສາມ ແລ້ວກະມາສາມຕົວນີ້ເນາະ ແມ່ນບໍ່? ສາມຄູນສາມກະ 27 ເນາະ ສາມຄູນກັນສາມໂຕ. ຕໍ່ມາ ໜຶ່ງ ສີ່ ໜຶ່ງ ຕົວນີ້ກະອອກຢູ່ສີ່ ລົບໃຫ້ ຄູນຂຶ້ນເນາະ ບາດນີ້ເນາະ ຄູນຂຶ້ນເປັນຕົວນີ້ ຄູນຂຶ້ນເປັນຕົວນີ້ ແຕ່ວ່າຄູນຂຶ້ນເນາະ ຕົວນີ້ອອກສູນແມ່ນບໍ່? ສາມ ສູນ ໜຶ່ງ ໜຶ່ງ ສາມ ສູນ ກະອອກສູນ ແລ້ວກະສູນ ສາມ ສີ່ ກະອອກສູນ. ດັ່ງນັ້ນກະເລີຍເຫຼືອແຕ່ຕົວນີ້ຄູນກັນເລີຍແມ່ນບໍ່? 27 ບວກໃຫ້ກັບສີ່ 27 ບວກສີ່ ກະອອກຢູ່ 31. ດັ່ງນັ້ນ V ບໍລິມາດເນາະ V ບໍລິມາດຢູ່ນີ້ ກະເລີຍເທົ່າກັບໜຶ່ງສ່ວນຫົກເນາະ ຄູນໃຫ້ກັບ 31 ກະເລີຍອອກຢູ່ 31 ສ່ວນຫົກໄປເລີຍ. ຂໍ້ນີ້ກະເລີຍຕອບເນາະ ຂໍ້ ຄ ແມ່ນຂໍ້ທີ່ຖືກຕ້ອງ. ໂອເຄເນາະ ສຳລັບຂໍ້ນີ້ເນາະ ແມ່ນບໍ່? ດັ່ງນັ້ນ ດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 39 ເນາະ ສົມຜົນແຜ່ນພຽງເນາະ ທີ່ມີເວັກເຕີຕັ້ງສາກ n ຕົວນີ້ ແລະ ຜ່ານເມັດເທົ່າກັບ ທີ່ມີສົມຜົນເວັກເຕີ. ມາເບິ່ງຂໍ້ທີ 39 ເນາະ ສົມຜົນແຜ່ນພຽງທີ່ມີເວັກເຕີຕັ້ງສາກ n ເທົ່າກັບ 2 ລົບ 1 3 ແລະ ຜ່ານເມັດ ລົບ 1 2 4 ແມ່ນຂໍ້ໃດ? ສຳລັບສົມຜົນແຜ່ນພຽງເນາະ ຖ້າວ່າເຮົາມີເວັກເຕີ n ມີຕົວປະສານແມ່ນ a b c ແລ້ວກະມີເມັດຜ່ານ ເມັດຜ່ານ p 0 ກະມີ x 0 y 0 ແລ້ວກະ z 0 ເຮົາຈະໄດ້ສົມຜົນແຜ່ນພຽງ ax ບວກ by ບວກ cz ເນາະ ຕົວນີ້ເທົ່າກັບ ax 0 ບວກໃຫ້ກັບ by 0 ບວກໃຫ້ກັບ cz 0. ໂອເຄ ຢູ່ໃນຮູບຮ່າງແບບນີ້ ທີ່ເຫຼືອເຮົາກໍແທນເລີຍ. ສະແດງວ່າເວັກເຕີຕັ້ງສາກເຮົາ n ເນາະ ເຮົາແມ່ນ 2x ລົບ ຕົວນີ້ລົບ 1 ກໍເລີຍເຫຼືອແຕ່ລົບ y ເລີຍເນາະ ບວກໃຫ້ກັບ c c ແມ່ນ 3 ກໍເປັນ 3z ເທົ່າກັບ ເອົາເມັດຜ່ານມາແທນເລີຍ ເມັດຜ່ານເຮົາແມ່ນລົບ 1 2 4 ສະແດງວ່າມັນເປັນ 2 ຄູນໃຫ້ກັບລົບ 1 ລົບໃຫ້ກັບ 2 y ແມ່ນ 2 ບວກໃຫ້ກັບ 3 z ແມ່ນ 4. ຄິດໄລ່ແຕ່ຟາກມື້ນີ້ກໍຈະໄດ້ຄຳຕອບແລ້ວເນາະ. ຕົວນີ້ອອກຢູ່ລົບ 2 ລົບ 2 ບວກໃຫ້ກັບ 4 3 12 ຕົວນີ້ກໍຈະເຫຼືອຢູ່ 8. ດັ່ງນັ້ນເຮົາຈະໄດ້ເປັນ 2x ລົບໃຫ້ກັບ y ບວກໃຫ້ກັບ 3z ຕົວນີ້ເທົ່າກັບ 8. ຂໍ້ທີ່ຖືກຕ້ອງໃນທີ່ນີ້ກໍແມ່ນຂໍ້ ກ ເນາະ 2x ລົບ y ບວກ 3z ເທົ່າກັບ 8. ໂອເຄເນາະ ດັ່ງນັ້ນດຽວເຮົາໄປເບິ່ງຂໍ້ຕໍ່ໄປ. ມາເບິ່ງຂໍ້ທີ 40 ເນາະ ທ້າວພອນເນາະ ຊື້ບິກ ແລະ ປຶ້ມຂຽນ ໝົດເງິນໄປ 18,000 ກີບ. ລາວບອກວ່າບິກໜຶ່ງກ້ານເນາະ ລາຄາ 2,000 ກີບ ແລະ ປຶ້ມໜຶ່ງຫົວລາຄາ 3,000 ກີບ. ທ້າວພອນຊື້ບິກໄດ້ຈັກກ້ານ ແລະ ປຶ້ມຂຽນໄດ້ຈັກຫົວ? ນະ ໝາຍຄວາມວ່າຫຼາຍສຸດເນາະ ທີ່ລາວຊື້ໄດ້. ຕົວນີ້ກະຄ້າຍໆເປັນສົມຜົນລີນີແອເນາະ. ເຮົາຕັ້ງສົມຜົນຂຶ້ນມາກ່ອນກໍໄດ້ເນາະ ໃຫ້ x ແມ່ນຈຳນວນບິກເນາະ ແລະກະ y ເນາະ ແມ່ນຈຳນວນປຶ້ມຂຽນ. ຈາກສົມຜົນເນາະ ເພິ່ນເວົ້າວ່າ ບິກກັບປຶ້ມທີ່ຊື້ໄດ້ແມ່ນບໍ່? ດັ່ງນັ້ນ ບິກເຮົາຮູ້ຈຳນວນແມ່ນ x ແມ່ນບໍ່? ເຊິ່ງວ່າມີລາຄາແມ່ນ 2,000 ດັ່ງນັ້ນລາຄາບິກກໍຕ້ອງແມ່ນ 2,000x ບວກໃຫ້ກັບລາຄາປຶ້ມເນາະ ຈຳນວນປຶ້ມທີ່ເຮົາຊື້ແມ່ນ y ເດ້ ລາຄາປຶ້ມແມ່ນ 3,000 ເຮົາກໍເອົາ 3,000 ຄູນ y ເນາະ. ສອງອັນນີ້ບວກກັນນີ້ຕ້ອງເທົ່າກັບເງິນທີ່ລາວມີເນາະ ກໍແມ່ນ 18,000 ກີບ. ສັງເກດຕົວນີ້ ເຮົາຫານ 1,000 ລົງເນາະ ມັນຈະໄດ້ເປັນ 2x ບວກໃຫ້ກັບ 3y ເນາະ ເທົ່າກັບ 18. ອັນນີ້ຢູ່ໃນຮ່າງສົມຜົນລີນີແອແລ້ວເນາະ ເຮົາກໍໄປຕັ້ງຫານແບບອັນກໍລິກ ກໍເອົາ 3 ຂຶ້ນມາ 3 ແມ່ນສຳປະສິດໜ້າ y ຕົວນີ້ເນາະ. ເອົາ 2 ມາຫານ 2 ຄູນຫຍັງບໍ່ກາຍ 3 ກໍ 2 ຄູນ 1 ກໍໄປບວກອີກ 1. ໂອເຄ ເມື່ອຢູ່ໃນຮູບຮ່າງແບບນີ້ແລ້ວ ເຫັນບໍ່? ສັງເກດ ຖ້າເຮົາຫານຕໍ່ເນາະ ກໍແມ່ນເອົາ 2 ມາຕັ້ງ ແລະ ເອົາ 1 ຕົວນີ້ມາຕັ້ງເນາະ 2 ມາຈາກຕົວທີ່ເຮົາມາຫານເມື່ອກີ້ເນາະ. 1 ໄປຄູນຫຍັງບໍ່ກາຍ 2 ກໍ 1 ແລ້ວບວກ 0 ອາດຈະຮູ້ວ່າຕົວນີ້ມັນຫານສຸດພໍດີ. ຖ້າມັນຫານສຸດພໍດີກໍເອົາແຕ່ສົມຜົນດຽວນີ້ເລີຍ ກໍຄືຈະຍ້າຍ 2 ມາເນາະ 2 ນີ້ເຫັນບໍ່ ຈາກເຄື່ອງໝາຍບວກກໍຈະຍ້າຍມາເປັນລົບ ແຕ່ວ່າເຮົາຈະເອົາລົບເຂົ້າໄປຢູ່ 1 ເລີຍ ກໍເປັນລົບ 2 ບວກໃຫ້ກັບ 3 ຕົວນີ້ເທົ່າກັບ 1. ແຕ່ວ່າຈາກສົມຜົນເຫັນບໍ່ ມັນບໍ່ຄືສົມຜົນ ເພາະສົມຜົນມັນເປັນ 18 ເຮົາກໍຄູນ 18 ໃສ່ເນາະ ແມ່ນບໍ່? ກໍເປັນ 2 ຄູນໃຫ້ກັບ 18 ບວກໃຫ້ກັບ 3 ຄູນໃຫ້ກັບ 18 ແມ່ນບໍ່? ເທົ່າກັບ 18. ຕົວນີ້ຄືສົມຜົນລະ. ເມື່ອມັນຄູ່ສົມຜົນແລ້ວ ເຮົາຈະໄດ້ວ່າ x ນີ້ເທົ່າກັບ x ຕົວນີ້ເຮົາໃສ່ເປັນ x 0 ເນາະ ເທົ່າກັບ 18 ເນາະ y ເທົ່າກັບ 18 y 0 ຕົວນີ້ແມ່ນໃຈຜົນ 1. ສັງເກດວ່າມັນແມ່ນໃຈຜົນ 1 ແຕ່ວ່າຈາກສົມຜົນຫັ້ນນະ ເຫັນບໍ່? ອັນນີ້ແມ່ນຈຳນວນວິກຈຳນວນສໍ ມັນບໍ່ມີທາງເປັນຄ່າລົບຢູ່ແລ້ວ. ດັ່ງນັ້ນເຮົາໄປຊອກມາກ່ອນວ່າໃຈຜົນທົ່ວໄປແມ່ນຫຍັງ. ຕົວນີ້ສຳລັບໃຈຜົນທົ່ວໄປເນາະ ຖ້າເຮົາມີ ax ເນາະ ບວກໃຫ້ກັບ by ເນຍ ເທົ່າກັບ c ເນາະ ຈະມີໃຈຜົນທົ່ວໄປ ສູດມັນແມ່ນເນາະ x ເນາະ ເທົ່າກັບ x ສູນເນາະ ບວກໃຫ້ກັບ b ສ່ວນໃຫ້ກັບ dt y ເນາະ ເທົ່າກັບ y ສູນລົບໃຫ້ກັບ a ສ່ວນ d ແລ້ວກະ t ເຊິ່ງວ່າ t ນອນໃນຈຳນວນຖ້ວນເນາະ. ທີ່ເຫຼືອເຮົາແທນຕາມສູດເລີຍເນາະ x ເທົ່າກັບ x ສູນແມ່ນລົບ 18 ບວກໃຫ້ກັບ b ບອກໃຫ້ຮູ້ໜ້ອຍໜຶ່ງເນາະວ່າ d ແມ່ນຫຍັງເນາະ d ແມ່ນ GCD ຂອງ a ກັບ b ຫັ້ນແຫຼະ. ເຊິ່ງວ່າຖ້າໄປຫາອີ່ຫຼີ GCD ຂອງ a ແມ່ນ 2 ເນາະ ແລ້ວກະ b ແມ່ນ 3 GCD ມັນຈະເທົ່າ 1 ພໍດີ. ກະຈະຄືເຮົາບໍ່ຂຽນເລີຍເນາະ ກະມີແຕ່ເອົາ b ມາສ່ວນເລີຍ b ເຮົາແມ່ນ 3 ແມ່ນບໍ່? ກະຂຽນເປັນ 3 t ເລີຍ. y ຄືກັນ y ສູນແມ່ນ 18 ລົບໃຫ້ a a ແມ່ນ 2 ກະເປັນ 2t ແບບນີ້. ດັ່ງນັ້ນເຮົາຈະໄປຫາເນາະວ່າມັນມີຈຳນວນຖ້ວນເນາະ ຫຼືວ່າງ່າຍ ມັນເປັນຈຳນວນຖ້ວນບວກຢູ່ຄ່າ t ນີ້ເທົ່າໃດ. ອັນນີ້ລອງເລົ່າບາງສູດເບິ່ງເນາະ 3 ໄປຄູນຫຍັງເນາະ ທີ່ວ່າມັນກາຍໃຫ້ 18. ສັງເກດເນາະ 3 6 ເນາະ 18 ແມ່ນບໍ່? ດັ່ງນັ້ນເຮົາຕ້ອງເອົາ 3 7 ແມ່ນບໍ່? ດັ່ງນັ້ນ t ເຮົາກໍຕ້ອງເອົາເທົ່າກັບ 7 ເມື່ອ t ເທົ່າກັບ 7 ຈະໄດ້ x ນີ້ເທົ່າກັບລົບ 18 ບວກໃຫ້ກັບ 3 ຄູນໃຫ້ກັບ 7 3 7 ກະເປັນ 21 ແມ່ນບໍ່? 21 ລົບ 18 ກໍຈະເຫຼືອຢູ່ 3 ແຕ່ວ່າຄ່າ y ເນາະ ຄືກັນແມ່ນບໍ່? 18 ລົບ 2 ຄູນໃຫ້ກັບ 7 7 2 14 ເນາະ ໂຕນີ້ກໍຈະເຫຼືອຢູ່ 4. ດັ່ງນັ້ນເຮົາກໍຈະໄດ້ວ່າ ບິກທີ່ລາວຊື້ເນາະແມ່ນ 3 ແລ້ວກະປຶ້ມທີ່ລາວຊື້ແມ່ນ 4. ດັ່ງນັ້ນຂໍ້ນີ້ເນາະ ຂໍ້ທີ່ຖືກຕ້ອງກໍແມ່ນຂໍ້ ກ ເນາະ ຊື້ບິກໄດ້ຢູ່ 3 ກ້ານ ແລະກະປຶ້ມຂຽນໄດ້ຢູ່ 4 ຫົວ. ໂອເຄເນາະ ສຳລັບຄລິບວິດີໂອນີ້ເນາະ ກໍໝົດພຽງເທົ່ານີ້ເນາະ. ຖ້ານ້ອງໃດມີຂໍ້ສົງໄສເນາະ ສາມາດຄອມເມັນສອບຖາມທາງລຸ່ມ. ຝາກກົດໄລ ກົດແຊ ກົດຕິດຕາມເນາະ ສົ່ງຕໍ່ຄລິບນີ້ໃຫ້ໝູ່ພ້ອມ. ສຳລັບໃຜສົນໃຈເນາະ ປຶ້ມລວມຄະນິດສາດຈົບຊັ້ນ ມ.4 ມ.7 ສາມາດສອບຖາມເຂົ້າມາໄດ້. ສຳລັບຄລິບວິດີໂອນີ້ ຂໍຂອບໃຈ.